ນລ້ຽງແບ້ເປັນອາຊີບໜຶ່ງທີ່ສາມາດສ້າງລາຍຮັບໃຫ້ແກ່ຄອບຄົວ, ດັ່ງຄອບຄົວທ່ານ ຈັນທອນ ລອຍ ບ້ານດອນໄຊ ເມືອງໂພນໄຊ ແຂວງຫຼວງພະບາງ. ຄອບຄົວດັ່ງກ່າວນີ້ໃນເມື່ອກ່ອນແມ່ນຍຶດຖືການຖາງປ່າເຮັດໄຮ່ເຂົ້າເປັນອາຊີບ, ແຕ່ກໍຍັງເຮັດໃຫ້ຄອບຄົວຂາດຢູ່ຂາດກິນ. ຕົກມາຮອດປີ 2006 ໂຄງການກໍ່ສ້າງບຸກຄະລາກອນເພື່ອພັດທະນາລະບົບການລ້ຽງສັດໄດ້ລົງໄປຈັດຕັ້ງປະຕິບັດຢູ່ບ້ານດັ່ງກ່າວ, ລາວຈຶ່ງໄດ້ຫັນປ່ຽນຈາກການຖາງປ່າເຮັດໄຮ່ ຫັນມາລ້ຽງສັດເປັນຕົ້ນແມ່ນແບ້ ແລະ ຄ້າຂາຍເປັນອາຊີບເສີມ. ການລ້ຽງແບ້ໃນໄລຍະນີ້ແມ່ນລ້ຽງປ່ອຍຕາມທຳມະຊາດ. ມາຮອດປີ 2007 ລາວກໍໄດ້ນຳແກ່ນຫຍ້າຈາກຫ້ອງການກະສິກຳເມືອງມາປູກ, ເປັນຕົ້ນແມ່ນຫຍ້າລູຊີ, ມູລາໂຕ, ກີນີ ແລະ ຖົ່ວສະຕາຍໂລ. ໂດຍມີຊາວກະສິກອນຄອບຄົວຕົວແບບ ແລະ ພະນັກງານວິຊາການເມືອງໄດ້ລົງມານຳພາ ແລະ ແນະນຳການນຳໃຊ້ເຕັກນິກຕ່າງໆ ຕະຫຼອດຮອດການສັກຢາປ້ອງກັນ, ຢາປິ່ນປົວ ແລະ ອາໄສປະສົບການຂອງຕົນເອງທີ່ເຮັດຜ່ານມາຫຼາຍປີ. ລາວຈຶ່ງຮູ້ຈັກວິທີການລ້ຽງແບ້ບໍ່ໃຫ້ເກີດພະຍາດເຊັ່ນວ່າ ປະຕູເຂົ້າອອກຂອງຄອກ ລາວໄດ້ເອົາຂີ້ເຖົ່າໄປຖອກໃສ່ ໃຫ້ມັນຢຽບເພື່ອຂ້າເຊື້ອ, ສ້າງຄອກຍົກພື້ນເພື່ອບໍ່ໃຫ້ມີຄວາມຊຸ່ມສູງ, ຍ້ອນແບ້ເປັນສັດທີ່ມັກເກີດພະຍາດ ແລະ ຕິດເຊື້ອໄດ້ງ່າຍ. ໝັ່ນອະນາໄມຄອກໃຫ້ສະອາດສີ່ຄັ້ງຕໍ່ອາທິດ. ໄດ້ມີການສ້າງຄອກແມ່ພັນກຽມເກີດ ແລະ ຄອກແມ່ພັນຫຼັງເກີດ ເພື່ອໃຫ້ລູກນ້ອຍມີອາຍຸ 3 ມາ 4 ອາທິດ ມີຄວາມແຂງແຮງດີກ່ອນ ແລ້ວຈຶ່ງປ່ອຍໄປຕາມຝູງ. ຕົກມາຮອດທ້າຍປີ 2007 ລາວໄດ້ຊື້ແບ້ເຂົ້າມາຈຳນວນແປດໂຕ, ແບ້ຜູ້ໜຶ່ງໂຕ. ແລ້ວຫຼັງຈາກນັ້ນມາຮອດປີ 2009 ລາວໄດ້ລ້ຽງ ແລະ ຂະຫຍາຍຝູງແບ້ໄດ້ເຖິງ 58 ໂຕ. ແລ້ວລາວກໍໄດ້ຂາຍແບ້ຈຳນວນ 24 ໂຕ, ຊຶ່ງໄດ້ເງິນທັງໝົດ 8,300,000 ກີບ. ໃນປັດຈຸບັນລາວມີແບ້ 34 ໂຕ. ແລ້ວລາວກໍຈະຂາຍອອກຕື່ມອີກ. ເງິນຈຳນວນດັ່ງກ່າວນັ້ນ ລາວໄດ້ນຳໃຊ້ເຂົ້າໃນຄອບຄົວຄື ຊື້ກະເບື້ອງມຸງເຮືອນ, ຊື້ລົດຈັກອີກໜຶ່ງຄັນ. ສ່ວນທີ່ເຫຼືອແມ່ນໄດ້ຊື້ເຂົ້າກິນ ແລະ ຊື້ເຄື່ອງຍ່ອຍມາຂາຍ. ແລະ ແຜນການໃນຕໍ່ໜ້າ ລາວຈະສືບຕໍ່ຂະຫຍາຍທົ່ງຫຍ້າໃຫ້ກວ້າງອອກອີກຕື່ມ ເພື່ອຈະຂະຫຍາຍຝູງແບ້ໃຫ້ໄດ້ຫຼາຍກວ່າເກົ່າ. ເພື່ອໃຫ້ຄອບຄົວຫຼຸດພົ້ນອອກຈາກຄວາມທຸກຍາກລຳບາກ ແລະ ຄວາມອຶດຫິວ ໃຫ້ກ້າວເຂົ້າໄປສູ່ການລ້ຽງແບບເປັນເສດຖະກິດ ແລະ ຈະຂະຫຍາຍກິດຈະກຳການປູກຫຍ້າ, ການລ້ຽງແບ້ທີ່ຖືກຕ້ອງຕາມເຕັກນິກວິຊາການ ສູ່ຄອບຄົວອື່ນໆພາຍໃນບ້ານ ແລະ ຜູ້ທີ່ມີຄວາມສົນໃຈໃນການລ້ຽງແບ້.